ຊຸມເຈົ້າ ມື້ນີ້ຂ້ອຍໄດ້ໜໍ່ໄມ້ໄລ່ມາເດ້ ກະສອບໜຶ່ງພຸ້ນນະ. ອີ່ພໍ່ຂ້ອຍໄປຫາໜໍ່ໄມ້ໄດ້ ລາວໄດ້ມາກະສອບໜຶ່ງພຸ້ນ. ດຽວມື້ນີ້ຂ້ອຍຊິມາປອກໜໍ່ໄມ້ໄລ່ເນາະ. ກ່ອນອື່ນກະສະບາຍດີເບິດທຸກຄົນທີ່ເຂົ້າມາເບິ່ງຄລິບເນາະ, ກະຂອບໃຈຫຼາຍໆເດີທີ່ເຂົ້າມາເບິ່ງຄລິບ. ມື້ນີ້ເຮົາກະຊິມາປອກໜໍ່ໄມ້ໄລ່ເນາະ, ກະຊິມາຖາມທຸກຄົນນຳວ່າທຸກຄົນປອກຄືຂ້ອຍບໍ່? ຂ້ອຍປອກອັນນີ້ ຂ້ອຍເອີ້ນວ່າປອກຂີ້ຄ້ານເດ້ນີ້. ປອກແບບຂີ້ຄ້ານເນາະທຸກຄົນເນາະ. ຂ້ອຍປອກນີ້ຜ່າຂ້າງ ປອກຍອດເລີຍຂ້ອຍເຮັດເນາະ. ບໍ່ຮູ້ວ່າຄົນອື່ນນີ້ຊິປອກຄືຂ້ອຍຫຼືບໍ່, ຂ້ອຍປອກແບບນີ້ເນາະ. ຂ້ອຍຮູ້ສຶກວ່າມັນງ່າຍ ມັນສະບາຍເນາະທຸກຄົນເນາະ. ແບບວ່າເຮົາຕັດແລ້ວກະສອຍຂ້າງແລ້ວກະປອກເລີຍນີ້. ອີ່ແມ່ລາວບອກວ່າ ໄປປອກໜໍ່ໄມ້ແດ່ ຊິໄວ້ແກງມື້ອື່ນລາວວ່າ. ກະໄດ້ ເຮົາກະມາປອກໃຫ້ເນາະທຸກຄົນເນາະ. ປອກໜໍ່ໄມ້ໄວ້ແກງມື້ອື່ນນີ້ ເຮົາປອກງ່າຍໆເລີຍ. ເວົ້າອີ່ຫຼີ ຂ້ອຍບໍ່ເຄີຍປອກໜໍ່ໄມ້ເລີຍເຈົ້າເອີຍ. ຂ້ອຍຕ້ອງໄດ້ເສີດກູເກີນເຂົ້າໄປເບິ່ງເນາະ ວ່າວິທີປອກໜໍ່ໄມ້ປອກແນວໃດ. ຂ້ອຍເຂົ້າໄປເບິ່ງ ທຸກຢ່າງຄູ່ມື້ນີ້ໃຄແດ່ມັນສະບາຍທຸກຄົນເດີ. ເຂົ້າໄປໃນກູເກີນ ຫຼືວ່າຖາມເອໄອໂລດ ວິທີປອກໜໍ່ໄມ້ ມັນກະບອກແນວນັ້ນແນວນີ້ເນາະ. ອັນນີ້ຂ້ອຍບໍ່ໄດ້ຖາມໄວ້ເທີມດອກ ເວົ້າຫຍອກເຈົ້າຊື່ໆ. ຂ້ອຍເຄີຍເຫັນເຂົາເຈົ້າເຮັດເນາະ ຂ້ອຍກະເລີຍມາລອງເຮັດເບິ່ງ. ເພາະວ່າຂ້ອຍກະບໍ່ຄ່ອຍໄດ້ປອກ ແລ້ວກະບໍ່ຄ່ອຍໄດ້ກິນນະ ແກງໜໍ່ໄມ້ ໜໍ່ໄມ້ໄລ່ເດ້ນີ້. ບໍ່ຄ່ອຍໄດ້ກິນດອກໜໍ່ໄມ້ນະ ເພາະວ່າຂ້ອຍບໍ່ໄດ້ຄ່ອຍຢູ່ບ້ານເນາະ. ມີແຕ່ປີນີ້ແຫຼະຂ້ອຍມາຢູ່ບ້ານກະເລີຍໄດ້ກິນແດ່. ມາຢູ່ບ້ານກະຢູ່ບໍ່ເຫິງດອກ ເກີນຈັກໜ້ອຍກະຊິລົງໄປຫາເງິນຄືເກົ່າຫັ້ນແຫຼະ. ແຕ່ວ່າກະຍັງຄາທຸລະຢູ່ ຕ້ອງຖ້າທຸລະຢູ່ທຸກຄົນເນາະ. ໜໍ່ໄມ້ນີ້ເຮົາຊິແກງໄດ໋ທຸກຄົນເອີຍ ໄດ້ຫຼາຍໆ ໜໍ່ໄມ້ນີ້. ປອກແລ້ວໄດ້ບັກຫຼາຍໆໜຶ່ງ ຂ້ອຍນັ່ງປອກປະມານ 2-4 ຊົ່ວໂມງ. ເຫິງເຕີບທຸກຄົນເອີຍ ເພື່ອຊິແລ້ວ. ເຮົາແບບວ່າເຮົາບໍ່ໄດ້ຊຳນານປອກເນາະ ເຫິງໆ ປອກເທື່ອໜຶ່ງ ປີສອງປີພຸ້ນຈັກ ຄັນຂ້ອຍຈື່ໄດ້ເນາະ. ເພາະວ່າຂ້ອຍບໍ່ຄ່ອຍໄດ້ເຮັດກິນດອກ ມີແຕ່ໃຫ້ແມ່ກັບເມຍເຮັດ. ຂ້ອຍມີແຕ່ຖ້າກິນທຸກຄົນເອີຍ. ມາລອບນີ້ຂ້ອຍເປັນຄົນເຮັດບາດນີ້. ດຽວລອງເບິ່ງວ່າມັນຊິເປັນໃດທຸກຄົນເອີຍ. ປອກໜໍ່ໄມ້ນີ້ນັບເທື່ອກະໄດ້ບໍ່ຈັກ ຂ້ອຍປອກນີ້ ໃນຊີວິດຂ້ອຍນີ້ ຂ້ອຍບໍ່ເຄີຍໄດ້ປອກ. ຖາມວ່າຂ້ອຍເຄີຍຫາບໍ່? ຂ້ອຍເຄີຍຫາເນາະ ແຕ່ວ່າຂ້ອຍບໍ່ຄ່ອຍໄດ້ປອກທຸກຄົນເອີຍ. ເພາະວ່າມີຄົນປອກເນາະ ເຮົາມີແຕ່ຄົນຫາ ແລ້ວກະຄົນກິນ. ວິທີປອກໜໍ່ໄມ້ນີ້ ທຳອິດນີ້ຂ້ອຍຄິດວ່າມັນຊິຍາກເດ້. ກ່ອນທີ່ວ່າຂ້ອຍຊິລອງໃຊ້ວິທີປອກແບບນີ້ນະ ຂ້ອຍຢ້ານມັນເປື້ອນທຸກຄົນເດີ. ຂ້ອຍຢ້ານມັນເປື້ອນ ຂ້ອຍກະເລີຍລອງເບິ່ງແບບນີ້ເນາະ. ປອກແບບວ່າຜ່າທາງຂ້າງ ແລ້ວກະຕັດທາງຍອດມັນ ແລ້ວກະປອກເລີຍ ມັນງ່າຍທຸກຄົນເດີ. ແປັບດຽວ ແປັບດຽວມັນກະແລ້ວທຸກຄົນເດີ. ອັນນີ້ເຮົາກະຊິເອົາເຂົ້າມາໃນກີ້ໄຜ່ ເອົາເຂົ້າມາໃນເຮືອນຄົວທຸກຄົນ ມາທຸບເນາະ. ບາງຄົນກະຊິຈັກຫຼືຫຍັງກະບໍ່ຮູ້ເນາະ ແຕ່ວ່າຂ້ອຍທຸບເອົາ. ເພາະວ່າໜໍ່ໄມ້ໄລ່ຄັນແກງນີ້ຂ້ອຍມັກທຸບເດ້ ທຸບມັນຊິນຸ້ມໆ ທຸກຄົນເດີ. ມັນຊິນຸ້ມໆ ມັນຊິບໍ່ແຂງກະແດັດເນາະ. ໜໍ່ໄມ້ໄລ່ແບບວ່າມັນແບບມັນແຊບນະ ຜູ້ໃດກະຢາກໜໍ່ໄມ້ໄລ່ເນາະ. ຖ້າແມ່ນໝູ່ຄູ່ຢູ່ເມືອງໄທນີ້ ເຂົາເຈົ້າແຮ່ງຢາກເດ້ໜໍ່ໄມ້ໄລ່ນີ້. ບາງຄົນກະຖາມວ່າ ເຈົ້າຊິລົງມາເຮີມາໄດ້ວ່າຊັ້ນ ຂ້ອຍຊິຝາກໜໍ່ໄມ້ຝາກຂອງມານຳວ່າຊັ້ນ. ຂ້ອຍກະຍັງບອກບໍ່ໄດ້ວ່າຂ້ອຍຊິໄດ້ລົງມື້ໃດເນາະ. ຂະໜາດໂຕຂ້ອຍເອງ ຂ້ອຍກະຍັງບໍ່ຮູ້ຈັກມື້ຊິໄດ້ລົງ ວ່າຊິລົງມື້ໃດກະໄດ້. ມີແຕ່ລໍຖ້າຟັງເບິ່ງເນາະທຸກຄົນເນາະ. ອັນນີ້ໜໍ່ໄມ້ເຮົາທຸບນີ້ ທຸບເບິດເລີຍເດ້ທຸກຄົນເອີຍ. ເຮົາປອກມາຫຼາຍໆ ເຮົາທຸບເບິດເລີຍ. ຫຼັງຈາກທີ່ເຮົາທຸບແລ້ວ ເຮົາກະຊິເອົາໄປຕົ້ມທຸກຄົນເດີ. ຊິໄປຕົ້ມນ້ຳ ຕົ້ມໃຫ້ມັນຈືດ ຕົ້ມເຫິງເຕີບຢູ່ ໃຫ້ມັນຈືດແລ້ວເຮົາຈະມາແກງອີກເທື່ອໜຶ່ງທຸກຄົນ ເພື່ອຊິໄດ້ກິນ. ມັນກະບໍ່ແມ່ນເນາະ ມັນກະບໍ່ແມ່ນເລື່ອງງ່າຍອີກ ໜໍ່ໄມ້ກະໄດ້ ຕ້ອງໄດ້ໄປຫາ ໄປຫາມາກະຕ້ອງໄດ້ປອກອີກ ເພື່ອປອກມາກະເພື່ອເຮັດນັ້ນເຮັດນີ້ອີກ. ມັນບໍ່ໄດ້ງ່າຍທຸກຄົນເອີຍ ເພື່ອຊິໄດ້ກິນກະໄດ້. ໃຄແຕ່ຊື່ເຂົາເຈົ້າເນາະ ງ່າຍສະບາຍ ແຕ່ມັນກະຊິບໍ່ໄດ້ໃຈເຮົາເນາະ. ຂ້ອຍຕັ້ງກ້ອງຢູ່ດີໆ ທຸກຄົນເອີຍ ແບັດຂ້ອຍເບິດ ກະເລີຍບໍ່ໄດ້ເຮັດຄລິບຕໍ່ຊ້ຳທຸກຄົນເອີຍ. ຂອບໃຈຫຼາຍໆເດີທີ່ເຂົ້າມາເບິ່ງຄລິບເຮົາ.